ສາທາລະນະລັດສັງຄົມນິຍົມຫວຽດນາມ ຍົກສູງຄຸນນະພາບການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວສາກົນ. ໃນຄຳສັ່ງເລກທີ 5 ຂອງນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ມອບໝາຍໃຫ້ບັນດາກະຊວງເພີ່ມທະວີການໂຄສະນາການທ່ອງທ່ຽວຂອງປະເທດນີ້ສູ່ສາກົນ, ພ້ອມທັງຮຽກຮ້ອງໃຫ້ຍົກສູງຄຸນນະພາບຜະລິດຕະພັນການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວສາກົນໃຫ້ຫຼາຍຂຶ້ນ. ໃນນັ້ນ, ໜຶ່ງໃນບັນດາວິທີການ ແມ່ນນະໂຍບາຍການຍົກເວັ້ນວີຊາໃຫ້ແກ່ນັກທ່ອງທ່ຽວ, ເຊິ່ງນັບແຕ່ຕົ້ນປີ 2025 ເປັນຕົ້ນມາ, ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຍົກເວັ້ນວີຊາໃຫ້ແກ່ນັກທ່ອງທ່ຽວຈາກສາມປະເທດ ເຊັ່ນ ໂປແລນ, ສາທາລະນະລັດເຊັກ ແລະ ປະເທດສະວິດ, ເຊິ່ງໄດ້ເພີ່ມຈຳນວນປະເທດທີ່ມີພົນລະເມືອງໄດ້ຮັບການຍົກເວັ້ນວີຊາເຂົ້າສາທາລະນະລັດສັງຄົມນິຍົມຫວຽດນາມເພີ່ມຂຶ້ນເປັນ 27 ປະເທດໃນໂລກ ແລະ ການຍົກເວັ້ນວີຊາດ້ວຍໄລຍະ 45 ວັນໃຫ້ແກ່ພົນລະເມືອງໂປແລນ, ສາທາລະນະລັດເຊັກ ແລະ ປະເທດສະວິດ ກໍນອນຢູ່ໃນໂຄງການກະຕຸ້ນການທ່ອງທ່ຽວໃນປີ 2025 ນີ້. ປີ 2024 ສາທາລະນະລັດສັງຄົມນິຍົມຫວຽດນາມ ຕ້ອນຮັບນັກທ່ອງທ່ຽວຈາກໂປແລນໄດ້ຫຼາຍກວ່າ 50,000 ເທື່ອຄົນ, ນັກທ່ອງທ່ຽວຈາກສາທາລະນະລັດເຊັກ 25,000 ເທື່ອຄົນ. ອີງຕາມຜູ້ປະກອບການການທ່ອງທ່ຽວກ່າວວ່າ, ນະໂຍບາຍການຍົກເວັ້ນວີຊາຂອງລັດຖະບານຫວຽດນາມ ຈະເປັນໄມ້ງັດທີ່ສຳຄັນ ເພື່ອເຮັດໃຫ້ປີ 2025 ນີ້ ຫວຽດນາມຈະຕ້ອນຮັບນັກທ່ອງທ່ຽວສາກົນບັນລຸເປົ້າໝາຍຫຼາຍກວ່າ 22 ຫາ 23 ລ້ານເທື່ອຄົນ ແລະ ສ້າງລາຍຮັບເພີ່ມຂຶ້ນຫຼາຍລ້ານຕື້ດົງ. ທ່ານ ຫງວຽນ ຈຸງແຄວງ ຫົວໜ້າກົມການທ່ອງທ່ຽວສາທາລະນະລັດສັງຄົມນິຍົມຫວຽດນາມ ກ່າວວ່າ, ພາຍໃນ 2 ເດືອນຕົ້ນປີ 2025 ເຫັນວ່າມີສັນຍານດີຂຶ້ນ, ເຊິ່ງຈະເປັນໂອກາດທີ່ດີໃຫ້ແກ່ຂະແໜງການທ່ອງທ່ຽວບັນລຸຜົນສຳເລັດ, ປະກອບສ່ວນເຂົ້າໃນເປົ້າໝາຍຂະຫຍາຍເສດຖະກິດແຫ່ງຊາດຫຼາຍກວ່າ 8% ຂຶ້ນໄປ.